ໂອ້ລົມນຳຈັກໜ້ອຍເນາະ. ເພື່ອ ກໍຂໍນອບນ້ອມແດ່ພະລັດຕະນະໄຕ ຄືພະພຸດ ພະທຳ ພະສົງ ຖວາຍຄວາມເຄົາລົບນັບຖືມາຍັງພະມະຫາເຖລານຸເຖລະ ເພື່ອນສະຫະທຳມິກ ທຸກຮູບທຸກອົງ ໂດຍຄວາມເຄົາລົບນັບຖືຢ່າງສູງ. ກໍຈະເລີນພອນສັດທາ ອອກຕົນຍາດໂຍມ ສາທຸຊົນພຸດທະບໍລິສັດທັງຫຼາຍ ທີ່ໄດ້ພ້ອມພຽງກັນມາທຳສາມີຈິກຳ ຫຼື ຄາລະວະປະຈຳປີ ຢູ່ທີ່ແຂວງສະຫວັນນະເຂດເຮົາ. ປີນີ້ກະຫຼາຍບ້ານຫຼາຍເມືອງ ຫຼາຍບ່ອນທີ່ໄດ້ມາສະຫຼະ ເອີ້ນວ່າສະຫຼະເວລາ ຕ່າງເມືອງຕ່າງບ້ານ ເສັ້ນທາງຍາວໄກ ແຕ່ດ້ວຍຄວາມສັດທາ ດ້ວຍຄວາມເຫຼື້ອມໃສໃນພະສາສະໜາ ໃນພໍ່ແມ່ຄູບາອາຈານ ຈຶ່ງພ້ອມພຽງກັນມາຄາລະວະເນາະ. ປີນີ້ປົກກະຕິເນາະ ເພິ່ນເອົາເດືອນ 8 ແຮມ 8 ຄ່ຳ ທຸກໆປີເນາະ ເດືອນ 8 ແຮມ 8 ຄ່ຳ ທຸກໆປີ. ແຕ່ວ່າປີນີ້ເລື່ອນມາຈັກໜ້ອຍ ມື້ສອງມື້ ໂດຍຍາທ່ານ ແລະ ພໍ່ແມ່ຄູບາອາຈານກໍຄາວຽກ ກໍເລີຍເລື່ອນມາ. ປົກກະຕິໃນເດືອນ 8 ແຮມ 8 ຄ່ຳ ທຸກປີເລີຍ ເອົາທຸກປີ ທຸກປີ ທຸກປີ. ແຕ່ປີນີ້ເລື່ອນມາສອງມື້ເນາະ. ກະແນວໃດກະຢ່າເນາະ ໄດ້ຟັງຍາທ່ານທີ່ປຶກສາ ເພິ່ນໃຫ້ໂອວາດ ເພິ່ນໃຫ້ທຳມະ ເພິ່ນໃຫ້ຂໍ້ຄິດຫຼາຍໆຢ່າງ ແລະ ຍາທ່ານກໍຢາກເສີມຈັກໜ້ອຍ ໂດຍສະເພາະພະສົງກັບຄາລະວະຍາດໂຍມຕື່ມ ເອີ້ນວ່າພຸດທະບໍລິສັດເນາະ. ຕ້ອງໃຫ້ເຂົ້າໃຈໃນນີ້ ພໍ່ອອກແມ່ອອກເດີ ພຸດທະບໍລິສັດ ພະສົງ ແລ້ວກໍອຸປາສົກ ອຸບາສິກາ ເຮົານີ້ມີສ່ວນຮ່ວມ ສ່ວນຮ່ວມຮັກສາພະສາສະໜາ ມີສ່ວນຮ່ວມສົ່ງເສີມພະສາສະໜາເນາະ. ອັນນີ້ຍາທ່ານຢາກຝາກໄວ້ນຳພໍ່ແມ່ຄູບາອາຈານເນາະ ໃຫ້ຮູ້ໜ້າທີ່ເຮົາເດີ ໃຫ້ຮູ້ໜ້າທີ່ເຮົາ ນີ້ໃຫ້ຄິດ ບໍ່ຕ້ອງໄປຄິດຫຼາຍ ຂະນ້ອຍມາບວດລະ ໃຫ້ຮູ້ໜ້າທີ່ເຮົາ ເອົາສ່ຳນີ້ເນາະ ບໍ່ຕ້ອງໄປຄິດຫຍັງຫຼາຍດອກ. ເຮົາມາບວດມາ ແຖຜົມນຸ່ງຜ້າເຫຼືອງ ຫົ່ມຜ້າກະສາລະພັດແລ້ວແຫຼະ ໃຫ້ຄິດວ່າອີ່ຫຍັງໜ້າທີ່ເຮົາ ນີ້ ໜ້າທີ່ເຮົານີ້ມັນປ່ຽນຈາກຄາລະວາດແລ້ວ ຂະນ້ອຍ. ໜ້າທີ່ຂອງພະສົງຄືຫຍັງ ຂະນ້ອຍ? ບວດມາແລ້ວສຶກສາ ແລະ ໄປເທດ ໄປສອນ ສຶກສາອົບຮົມອອກຕົນຍາດໂຍມເຂົາເຈົ້າໃຫ້ຮູ້ ເອີ້ນວ່າເຜີຍແຜ່ທຳມະ ແຈກທຳມະ ໃຫ້ທຳມະ ໃຫ້ຄວາມຮູ້ ແລະ ຍາທ່ານຢາກຝາກໄວ້ນຳພໍ່ແມ່ຄູບາອາຈານ ຍາທ່ານເວົ້າສັ້ນໆເນາະ ແຕ່ໃຫ້ເອົາໄປຄິດ ຄູບາອາຈານເດີ ຢ່າໄປແຈກ ຢ່າໄປແຈກແນວອື່ນ ໃຫ້ແຈກທຳມະ ໃຫ້ເອົາຄວາມທຳມະນີ້ໄປໃຫ້ຄວາມຮູ້ແມ່ອອກພໍ່ອອກ ຢ່າສຸໄປແຈກແນວອື່ນ ແຈກຫຍັງ? ໄປແຈກແມ່ນຫຍັງ ເຄື່ອງລັງຂອງຂັງ ນີ້ ແມ່ອອກກໍມັກດີ ດີແນວນັ້ນ. ເຈີມໜ້າຜາກອີກ ສະເດາະເຄາະທາງອອນລາຍອີກເດນີ້ ຍາທ່ານພໍຮູ້ຢູ່ເດນີ້ ຢູ່ແຂວງເຮົານີ້ແຫຼະ. ແມ່ອອກກໍມັກຂະໜາດ ສົ່ງເສີມດີຂະໜາດແນວນັ້ນ. ນີ້ໆ ເຫັນບໍ່ນີ້ນະ? ອັນນີ້ຍາທ່ານຢາກຝາກໄວ້ ນີ້ບໍ່ແມ່ນໜ້າທີ່ເຮົາແລ້ວຂະນ້ອຍ. ຄັນເຮົາຊິໄປແຈກຂອງແນວນັ້ນນະ ແຈກເຄື່ອງ ແຈກຂອງ ແຈກຂອງລັງຂອງຂັງ ແຈກຜ້າຫຍອກຜ້າຍັນ ແຈກນັ້ນແຈກນີ້ ໄປແລ້ວຂະນ້ອຍ. ນີ້ເຮົາບໍ່ໄດ້ທຳໜ້າທີ່ຂອງພະແລ້ວ ເຫັນບໍ່? ເມື່ອແຈກແນວນັ້ນລະຫາຜົນປະໂຫຍດໄດ້ຂະນ້ອຍ. ອີຫຍັງຕາມມາ? ລາບສັກກາລະເກີດ. ພະສົງເຮົາພັງທະລາຍນີ້ ໃຫ້ຄິດຄັກໆແມ້ ພໍ່ແມ່ຄູບາອາຈານ ໃຫ້ຄິດຄັກໆແມ້. ພະສົງເຮົານີ້ລົ້ມລະລາຍ ພັງທະລາຍ ເພາະລາບຂະນ້ອຍ ລາບສັກກາລະນີ້ນະ. ຄັນເຮົາບໍ່ມີສະຕິສຳປະຊັນຍະ ມີທຳສອງຢ່າງນີ້ມາຄຸມເນາະ ເມື່ອລາບເຂົ້າແລ້ວບໍ່ມີທຳສອງຢ່າງນີ້ ສະຕິສຳປະຊັນຍະນີ້ຂະນ້ອຍ ຫຼືວ່າທຳອີກຂໍ້ໜຶ່ງ ຫິລິໂອດຕັບປະ ກັບພະສົງນີ້ ເສັດເລີຍຂະນ້ອຍ ເສັດເລີຍ. ນີ້ນະ ເຫັນບໍ່? ນີ້ນະ ຍາທ່ານຢາກຝາກໄວ້ເດີ ພໍ່ແມ່ຄູບາອາຈານ ທີ່ເຮັດນອກຈາກທຳວິໄນ ໂຕນີ້ມັນຊິກັດຂະນ້ອຍ. ກັດຫຍັງ? ມັນເໝືອນກັບມອດເຈາະໄມ້ເນາະ. ຄັນພະສົງເຮົາອອກນອກລີດນອກທາງບັດນີ້ນະ ອັນນີ້ຍາທ່ານເວົ້າຕົງໆເລີຍເນາະ ເວົ້າໃຫ້ເຂົ້າໃຈຂະນ້ອຍ ເພາະຄວາມເປັນຫ່ວງ ມັນເກີດຂຶ້ນເລື້ອຍໆ ອັນນີ້ນະ. ເພາະວ່າຄັນເຮົາເຮັດນອກທຳນອກວິໄນແລ້ວ ມັນເໝືອນກັບຫຍັງ? ມັນຊິກັນເກາະເຊາະພະສາສະໜານີ້ເລື້ອຍໆຂະນ້ອຍ ເຈາະໄປເລື້ອຍໆ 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 ເຮັດໃຫ້ພະສາສະໜາເຮົານີ້ອ່ອນແອ. ນີ້ ຍາດໂຍມກໍບໍ່ຢາກສົນໃຈແລ້ວແຫຼະ ເວົ້າເລື່ອງເທດທຳມະທຳໂມ ໄປສົນໃຈເລື່ອງໂຕນັ້ນແລ້ວແຫຼະນະ ເຫັນບໍ່? ຢາກໄປໂຕນັ້ນແລ້ວເດ້. ມັນເປັນຮູບປະທຳເດ້ ມັນໄດ້ ນີ້ ບາງເທື່ອນີ້ແມ່ອອກນີ້ໄປເຝົ້າໄປແງນໝົດມື້ ບາງເທື່ອບ່ອນສຳນັກນີ້ເພິ່ນແຈກນັ້ນແຈກນີ້ ມັນຊິໄດ້. ນີ້ແມ່ອອກນີ້ກໍມີສະຕິສຳປະຊັນຍະຄືກັນແມ່ອອກເດີ. ຄັນເຮົາເຮັດແນວນັ້ນ ເຮົາໄປສົ່ງເສີມພະທີ່ເຮັດຜິດທຳຜິດວິໄນແລ້ວ ແລ້ວພະສົງທີ່ຈະໄປເຮັດແນວນັ້ນ ກໍເຮັດຜິດທຳວິໄນ ຍິ່ງຍາດໂຍມນີ້ໄປສະໜັບສະໜູນອີກ ໄປອຸປະຖຳອີກ ໄປສົ່ງເສີມອີກ ໄປໃຫ້ເຄຣດິດອີກນີ້ ໂອ້ ນີ້ແຫຼະ ສາສະໜາເຮົາມັນຊິສັ່ນເຂົ້າ ສັ່ນເຂົ້າແລ້ວ ຂ້ານ້ອຍເດ້. ອັນນີ້ຈະຂໍຝາກໄວ້ເນາະ ຝາກໄວ້ນຳພໍ່ແມ່ຄູບາອາຈານ ໂຕນີ້ນະ. ດຽວນີ້ຂ້ານ້ອຍ ສື່ສານມວນຊົນ ສື່ນີ້ ໂລກນີ້ມັນບໍ່ມີປະຕູແລ້ວຂ້ານ້ອຍ. ໂລກຄູ່ມື້ນີ້ບໍ່ມີອັນນັ້ນແລ້ວ. ກຸນແຈຄູ່ມື້ນີ້ມີທຸກຄົນ. ແມ່ອອກໄຂເຂົ້າມາຫາພະໄດ້. ພະກໍມີດອກກຸນແຈຄືກັນ ໄຂໄປຫາແມ່ອອກໄດ້. ນີ້ ທຸກຄົນມີໝົດ. ຢ່າໃດ ໂລກຄູ່ມື້ນີ້ມີໝົດ. ອັນນີ້ແຫຼະ ນີ້ຄືດອກກຸນແຈທີ່ຮູ້ໝົດ. ພະເຮັດຫຍັງ ໂຍມເຮັດຫຍັງ ອີຫຍັງຕ່າງໆ ທຸກຄົນມີກຸນແຈໝົດ. ບໍ່ມີປິດແລ້ວຄູ່ມື້ນີ້. ນີ້ເປັນຫ່ວງເດ້ນີ້ເດີ ນີ້ ໂຕນີ້ເດ້. ນີ້ ບາງເທື່ອນີ້ກະມີຫຍັງທະເລາະກັນ ຜິດກັນ ອີຫຍັງກັນຢູ່ໃນນີ້ຫຼາຍໆຢ່າງເນາະ. ນີ້ຈັ່ງວ່າຄັນເຮົາອັນນັ້ນແລ້ວກະມີບັນຫາກັນເນາະ. ນີ້ຢາກໃຫ້ພໍ່ແມ່ຄູບາອາຈານເຮົານີ້ມີສະຕິຂ້ານ້ອຍ ເພາະເສຍຍ້ອນໄດ໋ຂ້ານ້ອຍ. ເຫັນບໍ່? ເສຍຍ້ອນໃນເລື່ອງອັນນັ້ນນີ້ ອີຫຍັງມືຖືນີ້ ໂທລະສັບນີ້. ນີ້ ຈະວ່າຢາກໃຫ້ພໍ່ ພໍ່ແມ່ຄູບາອາຈານ ແລະກໍອອກຕົນຍາດໂຍມເຮົານີ້ ໂຕໃດທີ່ວ່າ ໂດຍສະເພາະເລື່ອງພະສົງເຮົານີ້ຂ້ານ້ອຍ ຮັກສາຂ້ານ້ອຍເດີ ເອົາແບບຮັກສາຮີດສາຄອງທີ່ພໍ່ແມ່ຄູບາອາຈານພາເຮັດພາທຳມາແຕ່ໃດໆນີ້ຂ້ານ້ອຍ ທຳກິດຈະວັດຄືຍາທ່ານເພິ່ນເວົ້າ ເອົາສ່ຳນີ້ຂ້ານ້ອຍ ເປັນພູມຄຸ້ມກັນແລ້ວ ພະສົງເຮົານະ ເປັນພູມຄຸ້ມກັນແລ້ວ ນີ້ ແຕ່ວ່າຢາກໃຫ້ພໍ່ແມ່ຄູບາອາຈານ ຫຼື ຍາທ່ານແຕ່ລະເມືອງ ແຕ່ລະເມືອງນີ້ຂ້ານ້ອຍ ເຫັນອັນໃດມັນບໍ່ຄັກ ມັນບໍ່ແນ່ ເຫັນອັນໃດມັນຜິດປົກກະຕິ ພະສົງອົງຄະເຈົ້າ ການເຂົ້າມາບວດກໍດີຂ້ານ້ອຍເດີ ອັນນີ້ຍາທ່ານຢາກຢ້ຳຕື່ມ ແຕ່ລະເມືອງ ອັນນີ້ຍາທ່ານຢາກຝາກໄວ້ ບາງເທື່ອນີ້ຢາກໃຫ້ຕວດສອບດີໆຂ້ານ້ອຍເນາະ ມັນມີຫຼາຍເຄັກຢູ່ ຫຼາຍຄັ້ງຢູ່ໃນແຂວງເຮົານະ ບາງເທື່ອພະສົງນັ້ນ ເຂົາເຈົ້າໄລ່ສິກຈາກແຂວງອື່ນ ຈາກເມືອງອື່ນ ບາງເທື່ອມາແລ້ວຂ້ານ້ອຍ ບາງເທື່ອມາແລ້ວນີ້ເດີ ມາແຂວງເຮົານີ້ ບາງເທື່ອມາຢູ່ກັບພີ່ກັບນ້ອງ ມາຢູ່ກັບຍາດຕິພີ່ນ້ອງຢູ່ຊ່ວງໃດຊ່ວງໜຶ່ງເດືອນໜຶ່ງ ບາງເທື່ອນະໄປລຶ້ງກັບຄູບາອາຈານຊະນີ້ ບາງເທື່ອໜັງສືການຕວດສອບນີ້ບໍ່ມີ ມາບວດ ບາງເທື່ອຜິດ ເພາະວ່າມີເຄັກນີ້ ມີເຄັກນີ້ທີ່ເຄີຍໄປຢູ່ນຳຍາທ່ານ ບັດສຸດທ້າຍແຕ່ຍາທ່ານສືບໄປມາ ຍາທ່ານໃຫ້ສິກເລີຍ ເຫັນບໍ່? ນີ້ ອັນນີ້ກໍຢາກຝາກໄວ້ນຳພໍ່ແມ່ຄູບາອາຈານ ຢາກໃຫ້ຕວດຂັນຂ້ານ້ອຍ ຮັດກຸມ ທີ່ພະສົງທີ່ຈະເຂົ້າມາບວດນະ ໂດຍສະເພາະອຸປັດຊາເນາະ ຜູ້ທີ່ເຂົ້າມາບວດນີ້ຄືອຸປັດຊາຂ້ານ້ອຍ ຢາກໃຫ້ເຂັ້ມງວດ. ອຸປັດຊານະ ບໍ່ແມ່ນວ່າບວດສຸມສີ່ສຸມຫ້າຂ້ານ້ອຍ ຕ້ອງຕວດສອບຄັກແນ່ ເພິ່ນຢູ່ໃສ ມີໜັງສື ຍິ່ງດີ ບວດໄລຍະສັ້ນໄລຍະຍາວ ບວດຊ່ວງໃດນີ້ມີຜູ້ໃດ ສົມມຸດ 3 ເດືອນ 4 ເດືອນ ອີ່ຫຍັງຕ່າງໆເຂົ້າມາ ຢາກໃຫ້ຕວດສອບອີ່ຫຍັງຄັກແນ່. ຄັນເຮົາບໍ່ຕວດສອບຂ້ານ້ອຍ ບາງເທື່ອມີເລື່ອງມີບັນຫາ ບັດເຂົານຳມາແລ້ວແນ່ຂ້ານ້ອຍ ພໍມາຢູ່ໃນຜ້າເຫຼືອງແລ້ວ ເຮັດໃຫ້ຄວາມເສື່ອມເສຍ ເສຍພາບພົດ ເສຍວັດນະ ເສຍທັງສາສະໜາອີກເດ້ ຄັນເຮົາບໍ່ຕວດສອບດີໆນັ້ນນະ. ອັນນີ້ກໍຢາກຝາກໄວ້ນຳອອກຕົນຍາດໂຍມພ້ອມເນາະ ຜູ້ທີ່ເອົາລູກເອົາຫຼານມາບວດ ຫຼືວ່າຄູບາອາຈານ ໂດຍສະເພາະອຸປັດຊານີ້ ຢາກໃຫ້ເຂັ້ມງວດຕື່ມເດີ ການດູແລ ການເບິ່ງການແຍງພະສົງອົງຄະເຈົ້າ ໃນແຕ່ລະວັດ ໃນແຕ່ລະເມືອງ ທີ່ວ່າເຫັນວ່າພະສົງອົງຄະເຈົ້າໄປບໍ່ຄັກໄປບໍ່ແນ່ໃນການເຄື່ອນໄຫວ ໂດຍສະເພາະຄືຊ່ວງພັນສານີ້ ກະໃນຊ່ວງພັນສານີ້ ການໄປການມານີ້ ກໍຢາກໃຫ້ຄຳນຶງເຖິງວິໄນນຳ ແມ່ຄູບາອາຈານເດີ ຢາກໃຫ້ໄປສຶກສາເບິ່ງ ບໍ່ແມ່ນວ່າຢາກຄຶດຢາກໄປແລ້ວໄປໂລດເນາະ. ຄັນໄປຈ້ອງຕຳສັດທະຫະໄປ ເຫັນບໍ່ ພະສົງນະ. ອັນນີ້ບາງເທື່ອເຮົາບໍ່ໄດ້ສົນໃຈເລື່ອງວິໄນເລີຍ ເພາະວ່າເຮົານີ້ຕ້ອງຍຶດວິໄນກ່ອນ ພະສົງນີ້ຂ້ານ້ອຍ ບໍ່ທັນເວົ້າເລື່ອງລະບຽບກົດໝາຍບ້ານເມືອງໃດ ເຮົາບວດເຂົ້າມາປຶບນີ້ ເຮົາຍຶດວິໄນເລີຍ. ທີ່ເຮົາເຮັດກັນຢູ່ນີ້ ນີ້ຄືມານີ້ ເຮົາຍຶດວິໄນເດ້ຂ້ານ້ອຍນີ້ ບໍ່ໄດ້ແມ່ນວ່າຍຶດຫຍັງເດ້ ເຮົາຖືວິໄນເດ້ນີ້ນະ ເຄົາລົບອາຍຸພັນສາເນາະ ນີ້. ແຕ່ວ່ານີ້ຢາກຝາກໄວ້ນຳພໍ່ແມ່ຄູບາອາຈານ ບໍ່ແມ່ນເຮົາຢາກໄປໃສໄປ ນີ້ວິໄນວາງໄວ້ແລ້ວຂ້ານ້ອຍ 3 ເດືອນນະ ພະສົງຕ້ອງຫາທີ່ຢູ່ ຕ້ອງຫາທີ່ພັກ ຕ້ອງຫາສຳນັກ ຫຼື ວັດບ່ອນຈຳພັນສາເນາະ. ເມື່ອເຮົາຢູ່ແລ້ວເດ້ ເຮົາຕັ້ງໃຈຈະຢູ່ຫັ້ນແລ້ວ ຈະຈຳພັນສາຢູ່ຫັ້ນ 3 ເດືອນແລ້ວ ຄັນບໍ່ມີກິດຈຳເປັນອີ່ຫຼີ ເຮົາກໍຈະບໍ່ໄປນອນແຮມຄືນ ຫຼືໄປນອນແຮມຄືນ ມັນມີກິດທີ່ວິໄນໄດ້ບັນຍັດໄວ້ຢູ່ຫັ້ນນະ. ເຮົາກໍຕ້ອງໄປສຶກສາລະ ມັນເຂົ້າຂ່າຍບໍ່ ເພິ່ນອະນຸຍາດໃຫ້ເຮົາໄດ້ບໍ່ ໂຕນີ້ມັນເຂົ້າຂ່າຍທີ່ເພິ່ນຊົງອະນຸຍາດບໍ່ ເຮົາໄປແບບນີ້ນະ ມັນຕ້ອງໄດ້ໄປສຶກສາເດ້. ຄັນໄປເຮົາກໍຕ້ອງຈຳສັດຕະຫະໄປ ບໍ່ແມ່ນ ໂອ້ຍ ໄປໂລດ ບໍ່ໄດ້ສົນ ບໍ່ໄດ້ສົນເລື່ອງວິໄນ ບໍ່ໄດ້ສົນເລື່ອງອີ່ຫຍັງ ຢາກໄປໄປໂລດ ສັດໄປໂລດ ໂອ້ ນີ້ ຂາດແລ້ວເດ້ຂະນ້ອຍ. ເຮົາເອງນີ້ ຄັນບໍ່ເຄົາລົບວິໄນແລ້ວ ໃຜຊິມາເຄົາລົບ? ຄັນເຮົານີ້ບໍ່ຮັກສາທຳວິໄນແລ້ວ ໃຜຊິມາຮັກສາຂະນ້ອຍ? ເນາະ ອັນນີ້ ພະສົງເຮົານັ້ນນະ ຄັນເຮົາລະເລີຍຂະນ້ອຍ ເຮົາອ່ອນແອ ເຮົາບໍ່ສົນໃຈເລື່ອງວິໄນ ທຸກຢ່າງມັນກໍອ່ອນລົງ ອ່ອນລົງ ອ່ອນລົງ ອ່ອນລົງໄປໝົດແລ້ວຂະນ້ອຍເດ້ ນະ. ເຊັ່ນຄືຍາທ່ານເພິ່ນເວົ້າ ຍາທ່ານກໍຢ້ຳເລື້ອຍໆຢູ່ວ່າ ແຕ່ລະເມືອງຄືລົງອຸໂບສົດ ນີ້ ສັງຄະກຳນີ້ເຮົາກໍອ່ອນແລ້ວຂະນ້ອຍ ຫັ້ນ ເຫັນບໍ່? ນີ້ ບາງເມືອງນີ້ ຍາທ່ານກໍຢາກໃຫ້ພາກັນລົງເດີຂະນ້ອຍເດີ ຄັນມັນມີເງື່ອນໄຂ ແລະ ຍາທ່ານກໍຄິດເຫັນໃຈຢູ່ດອກ ບາງເມືອງມັນໄກກັນຈິງໆ ອີ່ຫຼີ ໂຕນີ້ນະ ຍາທ່ານກໍເຫັນໃຈເນາະ ກໍຄືຢູ່ນະຄອນໄກສອນນີ້ ຫຼືວ່າເມືອງທີ່ອັນນັ້ນແດ່ ຍາທ່ານກໍບໍ່ອັນນັ້ນແດ່ ແຕ່ວ່າບາງເມືອງນີ້ກໍເຫັນໃຈເນາະ ເຫັນໃຈໂຕນີ້ແຫຼະ ຊິໄປຫາກັນ ມັນຢູ່ໜຶ່ງລະບົບເສັ້ນທາງ ອັນຫຍັງຕ່າງໆ ບາງເທື່ອຝົນຕົກນ້ຳມາກ ຖະໜົນຫົນທາງບ່ອນຫັ້ນອີກ ໂຕນີ້ກໍ ແຕ່ວ່າຖ້າວ່ານັ້ນໄດ້ຍາມຝົນຂະນ້ອຍ ອັນມັນບໍ່ໄດ້ ກໍຂໍໃຫ້ລົງຍາມແລ້ງເນາະ ຍາມແລ້ງເຮົາພໍໄປມາຫາສູ່ກັນໄດ້ເດ້. ຄັນເຮົາບໍ່ຮັກສາວິໄນຂະນ້ອຍ ບໍ່ຮັກສາທຳວິໄນແຫຼະ ຍາກແລ້ວຂະນ້ອຍເດີ ທຸກຢ່າງກໍອ່ອນລົງ ອ່ອນລົງແຫຼະ ເພາະວ່າວິໄນນີ້ຄືຮົ້ວເດ້ຂະນ້ອຍ ຄືຮົ້ວ ຄືກຳແພງວັດ ຄັນໂຕນີ້ພັງເນາະ ລະບຽບນີ້ ວິໄນນີ້ພັງ ວິໄນນີ້ກໍຄືລະບຽບພະ ກົດໝາຍພະຫັ້ນແຫຼະຂະນ້ອຍ. ຄັນເຮົາບໍ່ເຄົາລົບກົດໝາຍເຮົານີ້ກໍຈົບເລີຍ ເໝືອນຍາທ່ານເວົ້າ ເໝືອນກັບກຳແພງມັນພັງ ຮົ້ວເຮືອນມັນເພ ເຮົາບໍ່ສ້ອມບໍ່ແປງ ປະໄປເລື້ອຍໆ ອີ່ຫຍັງມັນຊິເຂົ້າມາ? ທຸກຢ່າງເຂົ້າມາໝົດຂະນ້ອຍ. ເມື່ອເຮົາອ່ອນໃນວິໄນແລ້ວ ເຮົາລະເລີຍໃນວິໄນແລ້ວ ເຮົາບໍ່ສົນໃຈເລື່ອງລະບຽບວິໄນຂອງເຮົາແລ້ວ ທຸກຢ່າງມັນເຂົ້າມາໝົດເລີຍເນາະ. ສັດນ້ອຍສັດໃຫຍ່ກໍແມ່ນຮົ້ວ ຮົ້ວເຮືອນ ຮົ້ວຊານ ຮົ້ວໄຮ່ ຮົ້ວສວນ ກໍຄັນຮົ້ວມັນພັງແລ້ວ ສັດນ້ອຍສັດໃຫຍ່ມັນເຂົ້າມາໝົດ. ສົງເຮົານີ້ຄືກັນ ພະສົງນີ້ ຖ້າເຮົາອ່ອນວິໄນ ເຮົາບໍ່ສົນໃຈວິໄນ ເຮົາບໍ່ສຶກສາວິໄນ ວ່າອັນໃດເຮົາຄວນເຮັດ ອັນໃດເຮົາບໍ່ຄວນເຮັດ ພະສົງເຮົາບໍ່ສົນໃຈເລີຍ ອີ່ຫຍັງມັນຊິເຂົ້າມາບັດນີ້? ທຸກຢ່າງເລີຍຂະນ້ອຍ ມັນເຂົ້າມາ. ບັດນີ້ເຂົ້າມາແລ້ວ ເຮົາກໍຂາດສະຕິສຳປະຊັນຍະ ຂາດການກັ່ນການກອງ ອັນໃດຜິດ ອັນໃດຖືກ ອັນໃດຄວນ ອັນໃດບໍ່ຄວນເຮັດເດ້. ນີ້ຈະວ່າໂຕສຶກສາລະບຽບຂອງເຮົານີ້ສຳຄັນເນາະ ສຳຄັນ ຢ່າປະໝາດເດ້ຂະນ້ອຍ. ບາງເທື່ອນັ້ນ ລະບຽບນ້ອຍໆ ບາງສິ່ງບາງຢ່າງນີ້ນະ ແຕ່ບາງເທື່ອນີ້ເຮົາລະເລີຍ ເຊັ່ນຄືໄຫວ້ພະສູດມົນ ເຮົາກໍຄິດວ່າທຳມະດາ ໜ້າທີ່ສຳຄັນທີ່ສຸດເລີຍເນາະ. ຍາທ່ານເຄີຍຢ້ຳຢູ່ວ່າ ຄູບາອາຈານເຮົານີ້ ການໄຫວ້ພະສູດມົນນີ້ ມັນໄດ້ໂອ້ກັນ ໄດ້ລົມກັນຂະນ້ອຍ ແຕ່ລະວັດ ແຕ່ລະວັດ ແຕ່ລະມື້ ແຕ່ລະມື້ ເຫັນພະ ເຫັນສົງ ເຫັນຈົວ ເຫັນເນນ ຜູ້ໃດເຈັບ ຜູ້ໃດເປັນ ຜູ້ໃດໄປຫັ້ນໄປນີ້ ມັນຊິຮູ້ວ່າຈົວອົງນີ້ໄປໃສ ພະອົງນີ້ໄປໃສ ເປັນໄຂ້ບໍ່ ທຸລະອີ່ຫຍັງ. ການໄຫວ້ພະສູດມົນນີ້ຂະນ້ອຍ ນີ້ໂຕສຳຄັນ ເຮົາຊິໄດ້ໂອ້ໄດ້ລົມ ໄດ້ຕັກໄດ້ເຕືອນ ມີຫຍັງກໍເວົ້າຈາກັນຢູ່ໃນເວລານັ້ນ. ນີ້ເປັນສິ່ງທີ່ສຳຄັນທີ່ສຸດເນາະ. ອັນນີ້ຍາທ່ານຂໍຝາກໄວ້ນຳພໍ່ແມ່ຄູບາອາຈານ ແລະກໍອອກຕົນຍາດໂຍມທັງຫຼາຍເດີ ທີ່ເຮົາໄດ້ຍິນຂ່າວຢູ່ຄູ່ມື້ນີ້ ຢ່າຕົກໃຈເນາະ ຢ່າຕົກໃຈເດີ. ແຕ່ວ່າຜົນພວງມັນກໍເຊື່ອມໂຍງມາຫາແຫຼະ ແຕ່ວ່າຍາດໂຍມກໍຢ່າຕົກໃຈ ພະສົງເຮົາກໍໃຫ້ມີສະຕິ ໃຫ້ໄດ້ຄວາມຮູ້ຂະນ້ອຍ. ບັນຫາທີ່ມັນເກີດຢູ່ໃນເພື່ອນບ້ານເຮົາປັດຈຸບັນນີ້ ຄູ ຄູບາອາຈານເຮົານີ້ ໃຫ້ໄດ້ຄວາມຮູ້ເນາະ ໃຫ້ເປັນບົດຮຽນ ໃຫ້ເປັນຄວາມຮູ້ແກ່ເຮົາ. ໂຍມຄືກັນເນາະ ໃຫ້ໄດ້ຄວາມຮູ້ ໃຫ້ເປັນຄວາມຮູ້ ຢ່າໄປຕະໜົກຕົກໃຈ. ນີ້ແຫຼະໄດ້ຄວາມຮູ້ທີ່ສຸດ ໄດ້ບົດຮຽນທີ່ສຸດ ໄດ້ສະຕິທີ່ສຸດ ຂ້ານ້ອຍ ຄູບາອາຈານເຮົາ ຈົວເນນເທນທ້າວ ແຕ່ອາດຈະບໍ່ທັນໄດ້ຮອດເຮົາ ອາດຈະບໍ່ທັນໄດ້ເຖິງເຮົາ ແຕ່ຄືກັນ ຂ້ານ້ອຍ ເປັນນັກບວດຄືກັນ ຍິ່ງຢູ່ໃກ້ກັນອີກ. ນີ້ໃຫ້ໄດ້ຄວາມຮູ້ ຂ້ານ້ອຍ ບັນຫາທີ່ມັນເກີດຂຶ້ນແຕ່ລະຄັ້ງ ໃຫ້ມີຄວາມຮູ້ນຳເນາະ. ຢ່າຕະຫຼົກຕົກໃຈ ໃຫ້ແຍກແຍະອອກ ອັນໃດເປັນອັນໃດ ອັນໃດເປັນອັນໃດ. ແມ່ອອກກໍຄືກັນເດີ ຢ່າຕົກໃຈຫຼາຍ ຢ່າໄປຄິດ ໂອ້ ບໍ່ຢາກເຂົ້າວັດແລ້ວ ຂ້ານ້ອຍຊ່ວງນີ້ເບິ່ງແຕ່ຂ່າວ ເສບແຕ່ຂ່າວ ຈັກແມ່ນຫຍັງ ຂ້ານ້ອຍລະເຫັນພະກໍບໍ່ຢາກໄຫວ້ ເຫັນວັດກໍບໍ່ຢາກເຂົ້າ. ອັນນີ້ກໍຢ່າໄປຄິດຖອຍປານນັ້ນ ແມ່ອອກເດີ. ຂໍຝາກໄວ້ນະ ຢ່າຕະໜົກຕົກໃຈ. ພະສົງອົງຄະເຈົ້າ ກໍລູກເຮົາຫຼານເຮົານີ້ແຫຼະ ຜູ້ດີກໍມີ ຜູ້ບໍ່ດີກໍມີ ເຮົາບໍ່ຮູ້ດອກເນາະ. ບວດມາບໍ່ແມ່ນວ່າອັນນັ້ນ ຜູ້ປະພຶດປະຕິບັດດີກໍມີ ຂອງລູກເຮົາຫຼານເຮົານີ້ ຍັງເປັນປຸຖຸຊົນຢູ່. ພະສົງອົງຄະເຈົ້າບວດມານີ້ ບໍ່ແມ່ນວ່າສິ້ນກິເລດໝົດແລ້ວ ທຸກຄົນກໍມາປະພຶດມາປະຕິບັດ ຂູດເກົາກິເລດຕັນຫາ ມາຝຶກມາຝົນ. ນີ້ຄູບາອາຈານເຮົາມາບວດນີ້ ກໍຄືຝຶກຄືຝົນ ຍັງເປັນສົມມຸດຕິສົງຢູ່ ບໍ່ແມ່ນອະລິຍະສົງ. ແລະໃຫ້ຄິດໃນນີ້ເນາະ ແມ່ອອກນະ ໃຫ້ຄິດວ່າບໍ່ແມ່ນອະລິຍະສົງ ເປັນສົມມຸດຕິສົງ. ຄູບາອາຈານກໍບວດມາກໍເພື່ອຝຶກຝົນ ຂູດເກົາກິເລດ ບຳເພັນ ສຶກສາ ປະພຶດປະຕິບັດ. ນີ້ ກໍຜິດໄດ້ ຖືກໄດ້ ກໍມີຂໍ້ບົກຜ່ອງອີ່ຫຍັງ ກໍມັນກໍມີຫັ້ນແຫຼະ ປຸຖຸຊົນ ວ່າຊັ້ນຊະ ຮູ້ແດ່ບໍ່ຮູ້ແດ່. ບາງເທື່ອບາງອົງກໍຮູ້ແລ້ວ ພະໂລກໍມີ ບາງອົງຮູ້ແລ້ວບໍ່ຢາກປະຕິບັດກໍມີ ມັນສາລະພັດຂອງມະນຸດເນາະ. ແຕ່ວ່າຕ່າງແຕ່ວ່າ ໂອ້ ມາແລ້ວຫົ່ມຜ້າເຫຼືອງ ແຕ່ວ່າກິເລດຕັນຫາບາງເທື່ອມັນກໍຍັງຢູ່ ບໍ່ແມ່ນມັນໝົດແລ້ວໃດ໋ ບໍ່ແມ່ນຫົ່ມຜ້າເຫຼືອງແລ້ວ ໂອ້ ບໍ່ມີກິເລດຕັນຫາ ບໍ່ແມ່ນເນາະ. ເປັນສັນຍະລັກວ່ານັກບວດຊື່ໆ ແຕ່ວ່າມາບວດແລ້ວ ອັນໃດຜິດ ອັນໃດຖືກ ກໍຢາກໃຫ້ອອກຕົນຍາດໂຍມນະ ພິນິດພິຈາລະນາ ມີສະຕິ ແມ່ອອກເດີ ມີສະຕິໂຕນີ້ ຍາທ່ານກໍຝາກໄວ້ ມີສະຕິນີ້ຫຼາຍໆ ຟັງກ່ອນ ຟັງແລ້ວກໍໃຄ່ຄວນກ່ອນ ຄິດກ່ອນ ຕຶກຕອງກ່ອນ ວ່າມັນແມ່ນແທ້ບໍ່ ຫຍັງແທ້ ສູຟ້າວເຊື່ອເດີ ເຫັນກໍສູຟ້າວເຊື່ອ ໄດ້ຍິນກໍສູຟ້າວເຊື່ອເນາະ ໃຫ້ໄດ້ສຳຜັດຮູ້ລະອຽດກ່ອນ ບໍ່ແມ່ນເຮົາຟັງຊື່ໆແລ້ວເຊື່ອໂລດ. ໂອ້ ໂຕນີ້ກໍບໍ່ໄດ້ ຫູເບົາ ຫູເບົາໂພດ ໄດ້ຍິນແລ້ວເຊື່ອປັບໂລດ. ນີ້ແຫຼະ ຈະວ່າຊັ້ນ ໂຕນີ້ລະອັນຕະລາຍເດ້ ພະສົງເຮົາຄືກັນ ໄດ້ຍິນແລ້ວເຊື່ອປັບ ຍາດໂຍມຄືກັນ ໄດ້ຍິນແລ້ວເຊື່ອໂລດ. ນີ້ ເຮົາບໍ່ພາໄປຕັດສິນເນາະ ມັນແມ່ນຫຼືບໍ່ແມ່ນ ຕ້ອງຕັ້ງສະຕິຫຼາຍໆກ່ອນ ຕັ້ງສະຕິຫຍັງແລ້ວມາຄິດຄັກໆ ສືບສາວລາວເລື່ອງ ຫາລະອຽດ ຫາທຸກສິ່ງທຸກຢ່າງ ຫາຂໍ້ມູນອີ່ຫຍັງ ມາສຶກສາຫຍັງເປັນຂໍ້ມູນ ເຮົາຈັ່ງເຊື່ອເນາະ. ອັນນີ້ຂໍຝາກໄວ້ນຳພໍ່ແມ່ຄູບາອາຈານ ເອົາສ່ຳນີ້ເນາະ. ສຸດທ້າຍ ທ້າຍສຸດນີ້ ຍາທ່ານກໍຂໍອຳນວຍອວຍພອນໃຫ້ທັງພໍ່ແມ່ຄູບາອາຈານທີ່ໄດ້ເສຍສະຫຼະເວລາ ພ້ອມພຽງກັນມາປະພຶດມາປະຕິບັດມາທຳ ເອີ້ນວ່າສາມິຈິກຳ ຮັກສາຮີດຄອງປະເພນີ ວັດທະນະທຳຂອງພະສົງອົງຄະເຈົ້າ ແລ້ວກໍຂອງຊາວພຸດເຮົາ ໂດຍສະເພາະກໍຄືຢູ່ແຂວງສະຫວັນນະເຂດເຮົາ ເຮົາກໍໄດ້ຈັດທຸກໆປີ ເປັນສິ່ງທີ່ງົດງາມ ເປັນສິ່ງທີ່ໜ້າຊື່ນຊົມອະນຸໂມທະນານຳທຸກໆພາກສ່ວນທີ່ພໍ່ແມ່ຄູບາອາຈານຕ່າງເມືອງຕ່າງບ້ານ ໄລຍະເສັ້ນທາງເດີນທາງກໍໄກ ແຕ່ດ້ວຍຄວາມເອົາໃຈໃສ່ ດ້ວຍຄວາມປະພຶດປະຕິບັດຕໍ່ທຳຕໍ່ວິໄນ ຈຶ່ງໄດ້ພ້ອມພຽງກັນທຸ່ມເທເສຍສະຫຼະ ມາຮ່ວມກັນໃນໝູ່ສົງມື້ນີ້ ກໍເປັນສິ່ງທີ່ງົດງາມ. ຍາທ່ານກໍຂໍອະນຸໂມທະນານຳພໍ່ແມ່ຄູບາອາຈານ ຈົ່ງ ງອກງາມໄພບູນພູນສຸກໃນສິນໃນທຳ ແລ້ວກໍພ້ອມພຽງກັນປະພຶດປະຕິບັດຢູ່ໃນສິນຢູ່ໃນທຳ ເປັນເນື້ອນາບຸນໃຫ້ແກ່ອອກຕົນຍາດໂຍມ ແລ້ວກໍພ້ອມພຽງກັນຂັບເຄື່ອນວຽກງານທາງດ້ານພຸດທະສາສະໜາ ໃຫ້ອອກຕົນຍາດໂຍມຕໍ່ໆໄປ ແລ້ວກໍອຳນວຍອວຍພອນໃຫ້ອອກຕົນຍາດໂຍມທີ່ມາອຸປະຖຳກໍດີ ມາຄາລະວະສົມມາພໍ່ແມ່ຄູບາອາຈານໃນມື້ນີ້ ກໍໃຫ້ມີອາຍຸ ວັນນະ ສຸຂະ ພະລະ ທຸກທ່ານທຸກຄົນເທີ້ນ.